ກອງປະຊຸມປຶກສາຫາລືເພື່ອກະກຽມການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ເພື່ອຄັດເລືອກເອົານັກແຂ່ງຂັນສີມືແຮງງານ ຜູ້ທີ່ມີສີມືແຮງງານດີເລີດ ຕາງໜ້າທີມຊາດລາວເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ຢູ່ທີ່ປະເທດຟີລິບປິນ. ກອງປະຊຸມຈັດຂຶ້ນໃນຕອນເຊົ້າຂອງວັນທີ 2 ເມສາ 2025 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງທ່ານນາງ ແກ້ວ ຈັນທະວີໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີບັນດາທ່ານຄະນະກຳມະການຈັດຕັ້ງການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ແລະ ກະກຽມເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ຕາງໜ້າບັນດາກະຊວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ແກ້ວ ຈັນທະວີໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມີຄວາມເຫັນວ່າ ການແຂ່ງຂັນສີມືແຮງງານເປັນວຽກງານໜຶ່ງຢູ່ໃນໂຄງການປະກອບຂອງວຽກງານພັດທະນາສີມືແຮງງານ, ເປັນການຊຸກຍູ້ສົ່ງເສີມໃຫ້ກຳລັງແຮງງານໄດ້ສະແດງອອກໃນເວທີການແຂ່ງຂັນສີມືແຮງງານ ດ້ານຄວາມຮູ້, ຄວາມສາມາດ, ຄວາມຊຳນານງານ ໃນການຈັດຕັ້ງປະຕິບັດໜ້າວຽກຂອງສາຂາອາຊີບຕ່າງໆ. ເຊິ່ງການແຂ່ງຂັນສີມືແຮງງານໄດ້ກະຕຸກຊຸກຍູ້ໃຫ້ວຽກງານພັດທະນາສີມືແຮງງານໄດ້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ສຳລັບການແຂ່ງຂັນສີມືແຮງງານແຫ່ງຊາດ ໄດ້ຈັດຕັ້ງມາແລ້ວສາມຄັ້ງທີ່ນະຄອນຫຼວງວຽງຈັນ ແລະ ຄັ້ງທີ 4 ຈະຈັດຂຶ້ນໃນລະຫວ່າງວັນທີ 28 ຫາ 30 ເມສາ 2025 ນີ້ ເພື່ອຄັດເລືອກເອົານັກແຂ່ງຂັນສີມືແຮງງານ ຜູ້ທີ່ມີສີມືແຮງງານດີເລີດ ຕາງໜ້າທີມຊາດລາວເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ທີ່ປະເທດຟີລິບປິນເປັນເຈົ້າພາບ ໃນທ້າຍເດືອນສິງຫາ ປີ 2025 ທີ່ຈະມາເຖິງນີ້. ສຳລັບການແຂ່ງຂັນສີມືແຮງງານໃນລະດັບອາຊຽນໃນໄລຍະຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມມາແລ້ວ 12 ຄັ້ງ, ໃນນີ້ເປັນຜູ້ສັງເກດການໜຶ່ງຄັ້ງ, ເຂົ້າຮ່ວມແຂ່ງຂັນ 11 ຄັ້ງ, ສາມາດຍາດມາໄດ້ໜຶ່ງຫຼຽນເງິນ ຈາກສາຂາວິຊາຊ່າງຕິດຕັ້ງໄຟຟ້າໃນອາຄານ ໃນການແຂ່ງຂັນສີມືແຮງງານອາຊຽນຄັ້ງທີ 10 ທີ່ຮ່າໂນ້ຍ ປະເທດຫວຽດນາມ ແລະ ໄດ້ຮັບໃບຢັ້ງຢືນສີມືແຮງງານລະດັບອາຊຽນມາແລ້ວ 21 ໃບ. ການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ປະກອບມີຫ້າສາຂາຊ່າງຄື ຕິດຕັ້ງໄຟຟ້າໃນອາຄານ, ເຕັກໂນໂລຊີອອກແບບກຣາຟິກ, ປຸງແຕ່ງອາຫານ, ເຮັດຕູ້ໄມ້ ແລະ ເຕັກໂນໂລຊີເວັບໄຊ, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 28 ຫາ 30 ເມສາ 2025. ສະນັ້ນ, ກອງປະຊຸມຄັ້ງນີ້ໄດ້ປຶກສາຫາລືເພື່ອກະກຽມການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ໃຫ້ບັນລຸຕາມແຜນການທີ່ວາງໄວ້.